ສະບາຍດີ ຂ້າພະເຈົ້າຊື່ທ້າວ ພິລະ ພົມມະລາດເນາະ ທີ່ຢູ່ທີມງານຂອງແຮັບປີ້ວັນເນາະ. ມື້ນີ້ເຮົາຈະມາສຳພາດກັບຄົນທີ່ໃຊ້ແຮັບປີ້ວັນ ຫຼືວ່າຄົນທີ່ມີບັນຫາດ້ານສຸຂະພາບ ແລ້ວກໍຫຼັງຈາກທີ່ມາໃຊ້ແຮັບປີ້ວັນແລ້ວມີອາການດີຂຶ້ນເນາະ ແລ້ວເຮົາໄປຮູ້ຈັກເພິ່ນເລີຍເນາະ. ເຮົາເນາະ. ເຈົ້າ ສະບາຍດີ. ສະບາຍດີ. ຊ່ວຍອະທິບາຍໃຫ້ເພິ່ນຟັງວ່າ ກ່ອນຈະມາກິນແຮັບປີ້ວັນແລ້ວມີອາການແນວໃດ ຫຼືວ່າມີພະຍາດກ່ຽວກັບຮ່າງກາຍແນວໃດເນາະ ຊ່ວຍອະທິບາຍໃຫ້ເພິ່ນຟັງເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ຮັດເນາະ ບ້ານເກີດຢູ່ທາງເມືອງຄຳ ບ້ານສັງຄຳ ແຂວງຊຽງຂວາງເນາະ ເລີຍເຫັນຢາແຮັບປີ້ວັນໂຕນີ້ເນາະ. ສະໝຸນໄພເນາະ ເສີມອາຫານເນາະ. ສະໝຸນໄພເນາະ ສະໝຸນໄພໂຕນີ້ກໍເລີຍສັ່ງຊື້ເນາະ ສັ່ງຊື້ເອົາມາກິນ ເອົາລອງມາກິນເບິ່ງ. ມີຄົນແນະນຳມາບໍ່ ຫຼືວ່າເຫັນທາງເຟສເນາະ? ເຫັນທາງເຟສແລ້ວ ເຫັນທາງເຟສແລ້ວ ຄອມເມັນເຂົາວ່າ ຢາໂຕນີ້ເປັນແນວໃດ ກິນເປັນແນວໃດ ກໍຄອມເມັນ ລອງຊື້ເບິ່ງ. ລາວມາກິນແລ້ວຮູ້ສຶກສຸຂະພາບແຂງແຮງດີ ດີຂຶ້ນ ດີຂຶ້ນກວ່າເກົ່າ. ກ່ອນທີ່ມາກິນແຮັບປີ້ວັນໂຕນີ້ແລ້ວ ຫຼືວ່າຈະມາກິນເສີມອາຫານໂຕນີ້ ແຕ່ກ່ອນມີບັນຫາແບບໃດ ແບບກ່ຽວກັບສຸຂະພາບເນາະ? ແຕ່ກ່ອນມີບັນຫາກ່ຽວກັບສຸຂະພາບ ຮູ້ສຶກວ່າເມື່ອຍເນາະ ຮູ້ສຶກວ່າເມື່ອຍ. ເມື່ອຍເປັນພະຍາດເນາະ? ເຈົ້າ ເປັນພະຍາດວ່າ HIV ຫຼືວ່າຮູ້ສຶກວ່າເມື່ອຍ ຕື່ນນອນມາແລ້ວເມື່ອຍເລີຍ. ເຈົ້າ ຫຼັງຈາກທີ່ມາກິນນີ້ແມ່ນເປັນໄດ້ຈັກເດືອນ? ອັນ ຮູ້ສຶກວ່າເລີ່ມເປັນໄດ້ປະມານ 7 ເດືອນ 7 ຫາ 8 ເດືອນນີ້ແຫຼະ ແຕ່ວ່າເລີ່ມກິນຢາໂຕນີ້ໄດ້ປະມານ 5-6 ເດືອນ ຮູ້ສຶກດີຂຶ້ນກວ່າເກົ່າ. ແລະ ຫຼັງຈາກທີ່ກ່ອນຈະມາກິນແຮັບປີ້ວັນ ເຄີຍກິນຢາໂຕອື່ນມາກ່ອນ? ເຄີຍ ເອົາຢາຢູ່ໂຮງໝໍເຄີຍກິນຢູ່. ແລ້ວມາກິນແຮັບປີ້ວັນມີອາການດີຂຶ້ນ ຕອນນີ້ມີອາການດີຂຶ້ນປະມານຈັກເປີເຊັນຈ້ະ? ກະມີອາການດີຂຶ້ນປະມານ 80 ເປີເຊັນ. 80 ເປີເຊັນເນາະ. ຝາກໃຫ້ເພິ່ນວ່າ ຜູ້ໃດທີ່ເປັນພະຍາດຄືເຈົ້າເນາະ ຝາກໃຫ້ເພິ່ນວ່າ ແນະນຳໃຫ້ເພິ່ນເອົາໄປກິນ ເພາະວ່າ ເຈົ້າ ເຈົ້າ ຝາກເພິ່ນໄວ້ນະ ຈັ່ງຊີ້ນະ ໃຫ້ເພິ່ນຕິດຕາມເຮົາແດ່ ຈັ່ງຊີ້ນະ ເພາະວ່າຄົນທີ່ບໍ່ທັນຮູ້ກໍມີ ຄົນທີ່ຮູ້ແລ້ວກໍມີ. ເຈົ້າ ອັນ ຜູ້ທີ່ເປັນພະຍາດຄືເຮົາເນາະ ກໍຝາກຕິດຕາມໄປກິນຢາໂຕນີ້ເລີຍ ແນະນຳໃຫ້ກິນຢາ ເສີມອາຫານ ເສີມອາຫານ ເປັນຫຍັງ ເສີມອາຫານ ແນະນຳໃຫ້ກິນໂຕນີ້ດີ. ອັນນີ້ກໍຝາກໄວ້ສ່ຳນີ້ເນາະ ດຽວຄລິບຕໍ່ໄປແລ້ວເຮົາຈະມາຕິດຕາມອາການເພິ່ນຕໍ່ເນື່ອງໄປຈົນເພິ່ນຈະຫາຍຂາດເນາະ. ດຽວເພິ່ນຈະຫາຍດີຂຶ້ນຫຼາຍກວ່ານີ້ເປັນໄລຍະໜຶ່ງເນາະ. ເຈົ້າ. ເຈົ້າ ຂໍຂອບໃຈ. ຂໍຂອບໃຈ.